ແຕ່ວ່າເຄີຍມີຄອບຄົວແລ້ວ ແຕ່ວ່າຮ້າງຢ່າກັນແລ້ວເນາະ. ໂດຍ. ເຂົາທົນຄວາມທຸກກັບນ້ອງບໍ່ໄດ້ນະ ແຕ່ກີ້ນ້ອງທຸກແຮງ. ແຕ່ຊີວິດດີຂຶ້ນທຸກມື້ນີ້ກໍຍ້ອນສະພານບຸນໃຈດີ ແບບບ່າວພາມີເພິ່ນເຂົ້າມາຖ່າຍຫັ້ນນະ. ໂດຍ ໂດຍ. ມີຜູ້ໃຫຍ່ເພິ່ນມອງເຫັນ. ເຂົ້າກັນຫຍັງຫຼ້າມື້ນີ້? ຮະ? ກິນເຂົ້າປຽກ. ເຂົ້າປຽກ. ໂດຍ. ໂອ້ ພາມີຊື້ເຂົ້າປຽກມາ. ບໍ່ ມາແຕ່ໃຫ້ເພິ່ນໄປນຳບໍ່? ເພິ່ນຢູ່ເຮືອນບໍ່? ຢູ່ເຮືອນ. ຢູ່ເຮືອນຖ້າເນາະ. ໂດຍ. ໂດຍ ໂດຍ ຄັ້ງແລກເດີພີ່ນ້ອງເນາະ ທີ່ວ່າເຂົ້າມາຫາທາງນ້ອງນາງກັບແມ່ຕູ້ເນາະ. ມື້ຕອນນີ້ກິນປາທູ. ປາທູ. ຊ່ອຍວຽກໄດ້ຫຼາຍຢູ່ບໍ່ລະ? ໂດຍ. ໜຶ້ງເຂົ້າກໍເປັນເນາະ. ໄດ້ບໍ່ ລ້າງຖ້ວຍ? ສ່ວນຫຼາຍລ້າງຖ້ວຍ. ລ້າງຖ້ວຍ. ໂດຍ. ເອື້ອຍກໍຊິເຮັດອັນເປັນກວ່າ. ເພາະວ່າເພິ່ນໃຫຍ່ແລ້ວເດ້ເນາະ. ໂດຍ. ຈັກເວົ້າແຫຼະ. ໂດຍ ພີ່ນ້ອງເນາະ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ FC ໝູ່ເພື່ອນເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວບຸນເຜີຍ Channel ອີກແລ້ວມື້ນີ້ພີ່ນ້ອງເອີຍ. ເອົາ ພົບພໍ້ກັນມື້ນີ້ກໍຢູ່ທີ່ບ້ານພະທາດອີງຮັງເນາະ ພີ່ນ້ອງເນາະ ຫຼືວ່າຢູ່ແຖວເຂດໝູ່ບ້ານຈັດສັນ ໝູ່ບ້ານສາຍບຸນນັ້ນແຫຼະພີ່ນ້ອງເນາະ. ມື້ນີ້ກໍທາງບ່າວແສນເພິ່ນໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ຢູ່ທາງຕ່າງປະເທດ ຫຼືວ່າຢູ່ທາງຝຣັ່ງເສດ ຫຼືວ່າຢູ່ເຊັນໂຄລດພຸ້ນແຫຼະພີ່ນ້ອງເນາະ ໄປຊື້ເຂົ້າມາໃຫ້ຄອບຄົວໜຶ່ງເນາະ ແຕ່ໄຂ່ແຕະໜຶ່ງພີ່ນ້ອງ ແລະຂະໜົມ. ທາງບ່າວບຸນເຜີຍກໍບໍ່ເຄີຍເຂົ້າມາຈັກເທື່ອ ຄັ້ງແລກພີ່ນ້ອງເອີຍເນາະ ຖືວ່າເປັນເທື່ອແລກ. ເຄສນີ້ກໍເປັນຂອງທາງບ່າວພາມີເພິ່ນພີ່ນ້ອງເອີຍເນາະ ຖືວ່າທາງນ້ອງນາງນີ້ແຫຼະພີ່ນ້ອງເນາະ ບໍ່ໄກປານໃດຈາກເຮືອນຂອງນ້ອງທົງພີ່ນ້ອງເອີຍເນາະ. ມາບັດນີ້ຈົນຫຼົງເລີຍພີ່ນ້ອງເອີຍເນາະ. ປາດໂທ້ ເປັນເຮືອນເປັນຊານເບິດແຖວນີ້ ເປັນອີກໝູ່ບ້ານໜຶ່ງພີ່ນ້ອງເອີຍເນາະ ໝູ່ບ້ານສາຍບຸນແຖວນີ້. ເອົາ ມື້ນີ້ກໍຖືວ່າໄດ້ລົງມາທາງນີ້ພີ່ນ້ອງເນາະ ບໍ່ໄດ້ຂຶ້ນໄປຫາພໍ່ຕູ້ໂຈຍກັບນ້ອງສາຍຝົນມື້ນີ້ພີ່ນ້ອງເນາະ. ມື້ອື່ນພີ່ນ້ອງເນາະ ກໍຊິພາກັນຂຶ້ນຄືເກົ່າພີ່ນ້ອງເນາະ ເດີນທາງຂຶ້ນໄປ. ດີລະ ສັ່ງສັງກະສີຂຶ້ນໄປໃຫ້ເພິ່ນເລີຍເນາະ. ແດດແຮງມື້ນີ້ພີ່ນ້ອງ ຮ້ອນມື້ນີ້. ມານຳກັນມື້ນີ້ສາມຄົນເນາະ. ຜູ້ຄົນໂປດ ສະບາຍດີເດີ. ສະບາຍດີ. ນ້ອງເຕ້ຍ. ສະບາຍດີພີ່ນ້ອງເອີຍ. ຮ້ອນແດດເນາະ. ແດດ. ສະບາຍດີເດີ. ຊົນຮົ່ມກ່ອນເນາະ. ຊົນຮົ່ມຊົນເງົາກ່ອນ. ໂອ້ຍ ດິນດົງ ດິນແດງ ດິນຄັກອີກນີ້ເນາະ. ໃນດົງນີ້ເດ້. ຄັກດີເດ້. ປູກຫັ້ນປູກນີ້ກໍງາມເດ້ເນາະ. ແມ່ນ. ສວນມັນໄປເດ້. ສວນມັນເດ້. ນ້ອງເຕ້ຍ ກິນເຂົ້າຍັງມື້ນີ້? ຍັງບໍ່ທັນໄດ້ກິນຢູ່. ໄດ້ແລ້ວບໍ່ລະ ຄົວເຮືອນເຈົ້ານະ? ໄດ້ແລ້ວ. ໄດ້ແລ້ວເນາະ. ບ່າວຊິເຂົ້າໄປຫາທາງຄອບຄົວຂອງນ້ອງ ນ້ອງຫຍັງກິນ? ນາງ. ນ້ອງນາງເນາະ. ໄປພີ່ນ້ອງເອີຍ ພີ່ນ້ອງເອີຍ ຕອນນີ້ກໍເຂົ້າມາແລ້ວເນາະ. ໂອ້ ເພິ່ນກະເດີ່ນເພິ່ນກວ້າງອີ່ຫຼີເນາະ. ໂອ້ ນ້ຳກອກເພິ່ນຢູ່ພຸ້ນ ນ້ຳກອກເພິ່ນເນາະ. ໂອ້ ເຕ້ຍເບິ່ງ ໄປເບິ່ງນ້ຳກອກເພິ່ນກ່ອນ ຄືຄັກແທ້ນະ. ຫຍຸ້ມໄປໄດ້ ນ້ອງເຕ້ຍຫຍຸ້ມໄດ້ບໍ່? ຄືກັນກັບຂອງເຈົ້າບໍ່? ຮະ? ຫຍຸ້ມເບິ່ງຢູ່ ຄືກັນກັບຂອງເຈົ້າຢູ່ບໍ່ນີ້? ເພິ່ນເຮັດໃນໄອເດຍເພິ່ນນີ້. ເອົາລອງເບິ່ງດ່ວນ. ເພິ່ນເຮັດຄັກແທ້ນີ້. ອັນເດ ມັນກໍຫຍຸ້ມງ່າຍຢູ່ເດ້ນີ້ນະ. ຫຍຸ້ມຂຶ້ນ. ບໍ່ໄດ້ບໍ່? ບໍ່ອອກຊ້ຳບໍ່? ມັນຍັງຝືດຢູ່ ໄປຊະ. ມັນຍັງຝືດຢູ່. ຫຍຸ້ມນ້ຳກອກກໍບໍ່ໄດ້ ນ້ອງເຕ້ຍນີ້. ໂອ້ ໂອ້ ໜານຜັກບົວກໍຢູ່ເທິງພຸ້ນເນາະ. ນີ້ບໍ່ຄັບ. ໂອ້ ເຮືອນເພິ່ນນ້ອຍໃໝ່ດີນີ້. ນີ້ແຫຼະພີ່ນ້ອງເອີຍເນາະ ຄອບຄົວເຮືອນຊານເພິ່ນ. ພາໄປເບິ່ງແມວ. ຢູ່ໃສ? ໃຫ້ແມວຕຶກນະ. ໂອ້ ແມວມັນກິນ. ໂອ້ຍ ເພິ່ນນອນຢູ່ຢ້ານເດ້ນີ້. ໂຕໃຫຍ່ໜຶ່ງເນາະ. ໂອ້ ໂທ້ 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 ຄັນໄຫຼເພິ່ນກໍຄັກອີ່ຫຼີນີ້ເນາະ. ສາມຂັ້ນກໍນ້ອຍພໍດີໂລດ. ສະບາຍດີເດີເນາະ. ຢູ່ນຳກັນເບິດສູ່ຄູ່ສູ່ຄົນເລີຍອັນນີ້. ໂດຍ. ຮ້ອນແລ້ວກໍນັ້ນ. ຮ້ອນເນາະ. ໂດຍ. ນ້ອງນາງເນາະ ໄດ້ຍິນແຕ່ເຫັນໃນຄລິບທາງບ່າວພາມີ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ພາກັນລົງມາຊື້ເຂົ້າມາໃຫ້ເພິ່ນ. ບໍ່ສະບາຍບໍ່ແມ່ຕຸ? ໂດຍ ບໍ່ສະບາຍ. ໂດຍ ໂດຍ ຫຼາຍມື້ແລ້ວແຫຼະ. ມື້ແລ້ວ ແຕ່ວ່າມາແຕ່ຫາໝໍນະ. ມາແຕ່ຫາໝໍ. ໂດຍ ໄປໂຮງໝໍ. ຍັງບໍ່ທັນໄດ້ ຍັງບໍ່ທັນໄດ້ມ້ຽນ. ມ້ຽນຢູ່ເນາະ. ໂອ້ ໃໝ່ໆ ສົດໆ ເລີຍ. ນ້ອງນາງອາຍຸຈັກປີກໍບໍ່? 17 ປີ. 17 ປີ. ໂດຍ. ໂອ້ ມີຄອບຄົວເບິດແລ້ວບໍ່? ເຄີຍມີ ແຕ່ວ່າຮ້າງຢ່າແລ້ວ. ຮ້າງຢ່າກັນ ຍັງບໍ່ທັນໄດ້ມີລູກມີເຕົ້າເນາະ. ຍັງ. ອັນນີ້ເປັນຫຼານບໍ່ ຄືໄດ້? ເປັນນ້ອງມັນ. ນ້ອງສາວ. ນ້ອງເບິດສອງເລີຍນີ້ນະ. ໂດຍ. ໂອ້. ອັນນີ້ນ້ອງຫຼ້າ ອັນນີ້ນ້ອງກາງ. ຜູ້ຕິດເຈົ້າຊັ້ນເນາະ. ໂດຍ. ຜູ້ຕິດເຈົ້າ. ຊື່ໃດລະ? ຊື່ນ້ຳມົກ ອັນນີ້ນ້ຳຝົນ. ນ້ຳມົກກັບນ້ຳຝົນ. ໂດຍ. ໂອ້ ເຂົ້າໂຮງຮຽນ ປໍໃດລະບັດນີ້? ປໍ 1. ປໍ 1. ນ້ຳຝົນເດ້? ຍັງບໍ່ໄດ້ເຂົ້າ. ຍັງບໍ່ໄດ້ເຂົ້າ. ອາຍຸຍັງບໍ່ຮອດ. ປີໜ້າພຸ້ນແຫຼະໄດ້ເຂົ້າ. ໂດຍ ໂດຍ. ເພິ່ນບໍ່ເອົາ ເພິ່ນວ່າປີໜ້າຈັ່ງເຂົ້າໄດ້ ເພິ່ນວ່າ. ໂອ້. ກໍຊິເອົາເຂົ້າອະນຸບານ ກໍໄດ້ເສຍເປັນເດືອນອີກ. ໂດຍ ໂດຍ. ເລີຍບໍ່ໄດ້ເອົາເຂົ້າ. ເນາະ ພີ່ນ້ອງເອີຍ ຄືທາງແມ່ຕູ້ນີ້ເປັນແບບໃດ? ເປັນຕູ້ ຄືເປັນຍ່າ? ເປັນຍ່າ. ເປັນຍ່າເນາະ. ເປັນແມ່ຂອງພໍ່ເຂົາ. ເປັນແມ່ຂອງພໍ່ນ້ອງນາງນີ້. ໂດຍ. ໂອ້ ໂດຍ ໂດຍ. ຂໍຖາມ ແຕ່ກີ້ຢູ່ໃສກໍແມ່ຕຸ? ຢູ່ບ້ານໂນນສະຫວາດນີ້ເດ້. ໂນນສະຫວາດ ໜອງແສງນີ້ບໍ່? ໂດຍ. ຄືໄດ້ມາຢູ່ພີ້ຊະບັດນີ້? ໂອ້ຍ ກະມາມັນປູກມັນສວນເຂົາເຈົ້າຫັ້ນແຫຼະ ເພາະວ່າຢູ່ນຳພໍ່ເຂົາກະມັນຢູ່ບໍ່ໄດ້ນະ. ຢູ່ບໍ່ໄດ້. ແລ້ວເຂົາ ຄືພໍ່ແມ່ຄືມື້ນີ້ກໍຍັງຢູ່ບໍ່? ຍັງ. ເພິ່ນ ຕິດແນວບໍ່ດີຫັ້ນນະ. ກິນຢາ ແລ້ວກະ ທັງພໍ່ທັງແມ່. ຕິດເຊື້ອ. ທັງພໍ່ທັງແມ່. ທັງຕິດຢາທັງຕິດເຊື້ອ. ຕິດເຊື້ອອີກ. ຄັນເມົາແລ້ວກະໂວຍວາຍ. ບັດນີ້ກໍຄືພາກັນອອກມາຈາກຢູ່ຫັ້ນ. ໂດຍ. ພາກັນມາຢູ່ພີ້ເນາະ. ຢູ່ພີ້ ມາປູກມັນ. ສວນເພິ່ນ. ຢູ່ສວນເພິ່ນພຸ້ນໄດ໋ ຢູ່ສວນມາປູກມັນໄດ້ປີໜຶ່ງແລ້ວໄດ໋. ມາປູກມັນນຳເພິ່ນຫັ້ນນະ. ໂດຍ. ໄດ້ປີໜຶ່ງ. ໄດ້ປີໜຶ່ງມາປູກມັນ. ບັງເອີນມາປູກມັນ ພັດຢືມເງິນເຂົາເຈົ້າ ພັດລົງທຶນຫຼາຍຫັ້ນນະ. ໂດຍ ໂດຍ. ປີທີແລກຫັ້ນ ທັງຫຼຸດທັງຊື້ເຊື້ອມັນ. ລົງທຶນຫຼາຍ ພັດມາຂາຍມັນ ພັດລາຄາພັດລົງ. ປູກອັນນ່າ ປີກາຍນີ້ບໍ່? ປູກປີກາຍ. ປີນີ້ຄືວ່າແລ້ວ ມັນບໍ່ເປັນລາຄາເນາະ. ແລ້ວບໍ່ໄດ້ປູກປີນີ້ແຫຼະ ຄົນອື່ນປູກດຽວນີ້. ໄດ້ລົງທຶນໄປເທົ່າໃດປີແລກນະ? 20 ລ້ານພຸ້ນນະ. ອໍ. ຂາດທຶນອີກເປັນໝື່ນໜຶ່ງ. ຄືວ່າແລ້ວ ມັນບໍ່ເປັນລາຄາເນາະ. ເພິ່ນອັນນັ້ນ ຜູ້ໃຫຍ່ໃຈດີເພິ່ນລະມາປົດໜີ້ໃຫ້. ປົດໜີ້ໃຫ້. ໂດຍ. ວ່າແລ້ວກະທີ່ພັກທີ່ເຊົາ ດິນດອນທີ່ຢູ່ນີ້ກໍແມ່ນເພິ່ນຊ່ອຍເບິດເນາະ. ໂດຍ ແມ່ນເພິ່ນຊ່ອຍ. ດີໃຈນຳພີ່ນ້ອງ. ໂອ້ຍ ເດັກຊັ້ນກວ່ານະ ຮູ້ຈັກກັນບໍ່ເຈົ້າ? ຮະ? ຮຽນໂຮງຮຽນຫ້ອງດຽວກັນບໍ່ນີ້? ແມ່ນບໍ່? ຄົນລະຫ້ອງບໍ່? ເຄີຍດິນນຳກັນຢູ່ບໍ່? ກະໜ້ອຍໜຶ່ງ. ໜ້ອຍໜຶ່ງ. ແບບນີ້ຕ້ອງທຳຄວາມຮູ້ຈັກກັນເລື້ອຍໆແລ້ວບາດນີ້ ເພາະວ່າເພິ່ນກໍໃກ້ເດ້ ເພິ່ນກໍຢູ່ພຸ້ນ. ຈັກບໍ່ເພິ່ນຢູ່ຢູ່ບໍ່? ບ່ອນເພິ່ນເຜົາຖ່ານຢູ່ບ່ອນນັ້ນເດ້ ເທິງຫັ້ນເນາະ ນ້ອງເຕ້ຍ ນ້ອງເຕ້ຍ. ແຕ່ວ່າເຄີຍມີຄອບຄົວແລ້ວ ແຕ່ວ່າຮ້າງຢ່າກັນແລ້ວເນາະ. ໂດຍ. ເຂົາທົນຄວາມທຸກກັບນ້ອງບໍ່ໄດ້ຫັ້ນນະ ແຕ່ກີ້ນ້ອງທຸກແຮງ. ແຕ່ຊີວິດດີຂຶ້ນທຸກມື້ນີ້ກໍຍ້ອນສະພານບຸນໃຈດີ ແບບບ່າວພາມີເພິ່ນເຂົ້າມາຖ່າຍຫັ້ນນະ. ໂດຍ ໂດຍ. ມີຜູ້ໃຫຍ່ເພິ່ນມອງເຫັນຄອບຄົວຂອງນ້ອງ. ພໍດີເພິ່ນຜ່ອນດິນຜ່ອນດອນໃຫ້ ກໍມີຊຸມື້ນີ້. ໂດຍ. ມີບ່ອນຢູ່ບ່ອນເຊົານຳເພິ່ນນັ້ນແຫຼະ ນຳຜູ້ໃຫຍ່ໃຈດີເພິ່ນນັ້ນແຫຼະ. ໂດຍ ໂດຍ. ສາຍບຸນເພິ່ນຊ່ອຍມາ ຈັ່ງໄດ້ມີທີ່ຢູ່ນີ້ ເພິ່ນກໍມາປຸກອັນນີ້ໃຫ້ ປຸກເຮືອນນີ້ໃຫ້. ພາກັນຢູ່ສາມສີ່ຄົນນີ້ແຫຼະບໍ່? ໂດຍ. ພີ່ນ້ອງ ແຕ່ທາງນ້ອງເດ້ ເຮັດຫຍັງຄູ່ມື້ນີ້ ບໍ່ໄດ້ໄປໃສບໍ່? ຊ່ວງນີ້ຫາຍັງບໍ່ໄດ້ໄປໃສ ເພາະວ່າບ່າວພາມີຍັງຊິເຮັດຫ້ອງນ້ຳຢູ່. ເພິ່ນຊ່ອຍວຽກເພິ່ນຢູ່ນີ້ແດ່. ໂດຍ. ປົກກະຕິນ້ອງຊິໄປຮັບຈ້າງລ້າງຖ້ວຍ ແບບພວກແບບເຮືອນຂຶ້ນເຮືອນໃໝ່ບໍ່ ຫຼືວ່າເຮືອນບຸນບໍ່ນີ້ນະ ມັນກໍບໍ່ມີມາຕະຫຼອດດອກ ເປັນຊ່ວງ. ເປັນຊ່ວງເນາະ. ແມ່ນໆ ເປັນຊ່ວງ ມີມາຫັ້ນນະ. ໂອ້ ຜູ້ນັ້ນບໍ່ເຂົ້າໂຮງຮຽນ ກໍມີແຕ່ຢູ່ກັບຫຼານຜູ້ນີ້ເນາະ ທຳວ່າທາງນ້ອງນາງເພິ່ນໄປເຮັດວຽກເນາະ. ກິນເຂົ້າກັບຫຍັງຫຼ້າມື້ນີ້? ຮະ? ກິນເຂົ້າປຽກ. ເຂົ້າປຽກ. ໂອ້ ພາມີຊື້ເຂົ້າປຽກມາໃຫ້. ບໍ່? ມາແຕ່ໃຫ້ເພິ່ນໄປນຳບໍ່? ເພິ່ນຢູ່ເຮືອນບໍ່? ຢູ່ເຮືອນ ຢູ່ເຮືອນຖ້າເນາະ. ໂດຍ ໂດຍ ຄັ້ງແລກເດີພີ່ນ້ອງເນາະ ທີ່ວ່າເຂົ້າມາຫາທາງນ້ອງນາງກັບແມ່ຕູ້ເນາະ. ກິນປາທູ ປາທູ ຊ່ອຍວຽກໄດ້ຫຼາຍຢູ່ບໍ່ລະ? ໂດຍ ໜຶ້ງເຂົ້າກໍເປັນເນາະ. ໄດ້ບໍ່ ລ້າງຖ້ວຍ? ສ່ວນຫຼາຍລ້າງຖ້ວຍ ລ້າງຖ້ວຍ. ໂດຍ ເອື້ອຍນີ້ຊິເຮັດອັນເປັນກວ່າ ເພາະເພິ່ນໃຫຍ່ແລ້ວເດ້ເນາະ. ໂດຍ ຈັກເວົ້າແຫຼະ ໂດຍ ໂດຍ. ເອົາ ດີໃຈນຳມື້ນີ້ເນາະ ທີ່ວ່າໄດ້ຊື້ເຂົ້າມາໃຫ້ເພິ່ນ. ເທົ່ານັ້ນ ເຫຼືອເທົ່ານັ້ນບໍ່? ໂດຍ ຍັງເຫຼືອເທົ່ານັ້ນແຫຼະ. ໂອ້ ພໍດີເລີຍເດ້ເນາະນີ້. ພໍດີເລີຍ ຕໍ່ເຕີມໄປອີກພີ່ນ້ອງເອີຍ. ຟືນໄຟຍັງບໍ່ທັນໄດ້ມີເນາະ. ໂດຍ ຍັງບໍ່ມີໄຟ. ເອົາ ເຮົາແບບ ຮ້ອນແລ້ວກາງຄືນກໍດີ ບໍ່ມີ ແນວໃດເຮັດ ພັດລົມ ໃຊ້ອັນແບບນັ້ນ ໂຊລາເຊວບໍ່? ແມ່ນ ໃຊ້ ມີແຕ່ໂຊລາເຊວແຫຼະ. ໃຊ້ແຕ່ທາງນອກ. ເວລາມັນຮ້ອນຊີ້ແລ້ວເນາະ ມັນ ມັນນັ້ນແຫຼະ ມັນຮ້ອນກາງຄືນ ກູເປັນໄຂ້ກໍແຮງຕື່ມເຂົ້າ. ເປັນໄຂ້ເປັນໄດ້ຈັກມື້ແຫຼະ? ສີ່ມື້ ຫ້າມື້ນີ້ແຫຼະ. ຫ້າມື້ນີ້ ຖືວ່າໄຄແດ່ ໄຄແດ່ມື້ນີ້ເນາະ. ໄປ ຫ້ວຍ ແທງຢາເຂົ້າໄປແລ້ວກໍໄຄແລ້ວເນາະ. ທຸກສິ່ງທຸກຢ່າງກໍຄືທາງຜູ້ໃຫຍ່ທາງບ່າວພາມີເພິ່ນມານັ້ນຕະຫຼອດບໍ່? ເປັນເຮືອນນີ້ກໍແມ່ນບໍ່? ແມ່ນເບິດເລີຍ. ໂອ້ ບ່າວພາມີເບິດເລີຍ. ໂອ້ ເພາະວ່າເພິ່ນເປັນສະພານບຸນແບບ ຄັກເດີພີ່ນ້ອງເນາະ ເພິ່ນເຮັດນີ້ເຫັນບໍ່? ປະຕອກປະຕູມີໜ້າຕ່າງສອງອັນ. ໂດຍ ຢູ່ທາງນອກກໍວ່າຮ້ອນເນາະ ແຕ່ວ່າເຂົ້າມາທາງໃນກໍເຢັນຢູ່ເດ້ພີ່ນ້ອງ. ຖ້າຮ້ອນກໍຢ້ານຮ້ອນແຕ່ກາງຄືນນັ້ນແຫຼະ. ກາງຄືນກໍຮ້ອນ ກາງເວັນມື້ໃດແດດແຮງໆກໍຮ້ອນ ຮ້ອນຢູ່ເນາະ. ໂດຍ ບໍ່ໄດ້ເປີດ ບໍ່ໄດ້ປິດອັນປະຕູລະ ຄືນນີ້ກໍໄດ້ເປີດໝົດສອງ. ບໍ່? ເປີດເອົາລົມ. ໂອ້ ເປີດເອົາລົມ. ບັດທາງຫົວພີ້ບໍ່ມີເນາະ. ຖ້າມີເນາະ ເພາະວ່າລົມມັນມາທາງນີ້ເດ້. ນອນ ໃຜນອນນຳແມ່ຍ່ານີ້? ສອງຄົນເລີຍ. ແມ່ຍ່ານອນທາງໃດ? ໂອ້ຍ ນອນຢູ່ແຈນີ້ເນາະ. ເຈົ້າຄືບໍ່ໄປນອນນຳເອື້ອຍ? ໂອ້ ຜູ້ໜຶ່ງ. ກະດົນໆໄປນອນນຳ ສ່ວນຫຼາຍເຫັນຍ່າບໍ່ສະບາຍ ໄປຢູ່ນຳຍ່າ. ແມ່ຕູ້ບໍ່ໄດ້ມີແບບນັ້ນບໍ່ຊະ? ພໍ່ຕູ້ເພິ່ນຫຍັງຫັ້ນນະ ເພິ່ນ ບໍ່ ເພິ່ນເສຍແຕ່ດົນ. ໂອ້ ເສຍແຕ່ດົນແລ້ວ. ໂດຍ. ໂອ້ ໂດຍ ໂດຍ. ຢູ່ແຕ່ກັບຫຼານ. ຄືອັນວ່າພໍ່ແມ່ເຈົ້າເພິ່ນຢູ່ພຸ້ນກະເພິ່ນເຮັດງານເຮັດຫຍັງຢູ່ບໍ່? ຄືຢູ່ແບບຂອງເພິ່ນ ເຈົ້າກໍບໍ່ໄດ້ໄປລົງໄປຫາ ບໍ່ໄດ້ຕິດຕໍ່ຫາກັນເລີຍ. ບໍ່ມີເວລາ. ແບບຕ່າງຄົນກໍຕ່າງຢູ່ເລີຍເນາະ. ແມ່ນ ຫາກິນໃຜກິນມັນ. ເຂົາກໍບໍ່ກຸ້ມເຂົາລະ. ບໍ່? ເພາະວ່ານ້ອງກໍອອກມາແຕ່ຈຸດມືດມົນນັ້ນ. ໂອ້ ຄືວ່າຢູ່ໃຜຢູ່ມັນ. ຄັນຢູ່ໄປພັດຢ້ານພວກນ້ອຍໆອັນນັ້ນ ເນາະ. ບາງເທື່ອເພິ່ນເກີດວ່ານັ້ນມານີ້ ຕີລູກຢູ່ ໂອ້ຍ ຄິດໄປແລ້ວກະນັ້ນແຫຼະພີ່ນ້ອງເອີຍເນາະ. ຫຼາຍຢ່າງຫຼາຍແນວເນາະແມ່ຕູ້ເນາະ. ໂດຍ ອອກມາວິດແລ້ວກະ ດີແລ້ວ ອອກມາວິດແລ້ວກະດີເນາະ. ເລີ່ມໃໝ່ເຮົາກະໄດ້. ຮ້ອນບໍ່? ໄປລົງຢູ່ລ່າງກັນປະ. ຮ້ອນນະເນາະ. ໄປລະ ລົງໄປນັ່ງຢູ່ບ່ອນອັນນ່າເຢັນໆພຸ້ນປະ. ວ່າຊິຖາມນະ. ໄປເລີຍ ໄປຫາໝໍ. ໂອ້ ລົງໄປເລາະເບິ່ງຢູ່ນະ ສວນເຮືອນເຈົ້ານີ້ຄືນັ້ນແທ້ອັນນີ້ ແຕ່ກະແດດແດ່ໄດ໋ເນາະ. ໂດຍ. ອັນນີ້ຫຍັງ ປູນບໍ່? ປູນ. ໂອ້ ໂດຍ ເພິ່ນຍັງບໍ່ໄດ້ເຮັດ ແຕ່ຍັງ ເພິ່ນຊິມາເຮັດຫຍັງກ່ອນເນາະ? ຫ້ອງນ້ຳບໍ່? ເພິ່ນວ່າວັນທິດ. ໂອ້ ເພາະວ່າເມຍເພິ່ນຄອດລູກຫັ້ນນະ ຊ່າງກະ. ໂອ້ ໂດຍ ໂດຍ. ໂອ້ ນີ້ບໍ່ເສົາຫ້ອງນ້ຳນະ? ໂດຍ ສີ່ເສົາ. ສີ່ເສົາ. ທາງຊ້າຍເພິ່ນກໍສັ່ງມາແລ້ວ ຖ້າແຕ່ຊ່າງກັບອັນຄ່າຊ່າງຫັ້ນແຫຼະ ເພາະວ່າຄ່າຊ່າງກໍຍັງບໍ່ ອໍ ເດີ່ນເຈົ້ານີ້ກວ້າງອີ່ຫຼີເນາະ. ນີ້ ໂດຍ ນີ້ ກວ້າງເບິດເລີຍທາງນີ້. ນີ້ບໍ່ຫ້ອງນ້ຳນະ? ໂດຍ ນີ້ແຫຼະ. ໂອ້ ໂຕຫ້ອງນ້ຳກໍຊິປຸກຢູ່ນີ້ເລີຍເນາະ. ໂດຍ. ໂອ້ ພໍແລ້ວກໍປຸກທາງນີ້. ໂອ້ ຂຸດ ອັນນີ້ແມ່ນຂຸດເອງເບິດເລີຍ. ທາງນ້ອງຂຸດເອງເລີຍບໍ່ນີ້? ບໍ່ ພໍ່ມີກັບສາແຫຼມເພິ່ນມາຊ່ອຍ. ອໍ ພາກັນຂຸດເອງເລີຍ. ໂດຍ. ໂອ້ ເກັ່ງຢູ່ເດ້ເພິ່ນເຮັດເນາະ ພີ່ນ້ອງເອີຍເນາະ. ລະວັງຕົກເດ້ນ້ອງເຕ້ຍເອີຍ ສາມທ່ອນ ຫົກທ່ອນເນາະ. ເຮັດຫ້ອງນ້ຳຢູ່ນີ້ເນາະ. ໂດຍ. ອັນນີ້ເປັນເຮັດຫຍັງຊະໂຕນີ້? ຄອກໄກ່. ຄອກໄກ່ບໍ່ນີ້? ຕໍ່ມື້ນີ້ຈະພາຍ່າໄປໂຮງໝໍ. ຄອກໄກ່ ພີ້ມາຢືນຢູ່ຮົ່ມພີ້ ບາດມັນແດດນີ້. ຫາກະມຸງໄດ້ຝ່າຍໜຶ່ງເນາະ. ໂດຍ. ອັນນີ້ກໍພາກັນເຮັດເອງອີກນີ້ກະ ເຮັດເອງ. ໂອ້ ບໍ່ທຳມະດາເດ້ພີ່ນ້ອງເນາະ. ໄດ້ສາແຫຼມຫັ້ນແຫຼະເພິ່ນມາຊ່ອຍ ເພິ່ນກໍມາແຕ່ເຊົ້າ ເພິ່ນກໍມາຂຶ້ນຕອກອັນນີ້ ເນາະ ຕອກສັງກະສີໃຫ້ເນາະ. ໂດຍ. ເຮັດຄອກໄກ່ ແມ່ນ. ເຮັດຊິລ້ຽງໄກ່ ຊິລ້ຽງແບບຂັງຫັ້ນນະ ແບບຂັງ ໂດຍ ແບບບໍ່ປ່ອຍເກືອ ເອົາແບບຢູ່ໃນຄອກຫັ້ນນະ ໂອ້ ແບບເຂົາລ້ຽງຫັ້ນນະ. ເຮົາລ້ຽງແບບໃດ ລ້ຽງໄກ່ນີ້ ໄກ່ບ້ານເຮົານີ້ບໍ່ ຄືໄກ່ໄຂ່? ໄກ່ບ້ານເຮົານີ້ແຫຼະ ໄກ່ບ້ານເຮົາ ໂດຍ. ໂອ້ ແຕ່ຂັງໄວ້ເນາະ ແມ່ນ ຂັງໄວ້ ສົມມຸດວ່າແບບມັນມີເຫດສຸກເສີນອີ່ຫຍັງກໍພໍໄດ້ຈັບໄກ່ໄປຂາຍຫັ້ນນະ. ເຂົ້າໂຮງຮຽນ ປ.2 ຕິລະ? ປ.1 ປ.1 ຢູ່ ປ.1 ໂຮງຮຽນຢູ່ເຄືອໃກ້ນີ້ບໍ່? ອອກໄປນີ້ບໍ່? ແມ່ນ ໂຮງຮຽນບ້ານທາດເຮົານີ້ແຫຼະ. 6 ປີບໍ່ວ່າກີ້ນີ້? ອັນ ແມ່ນ ອັນນີ້ 6 ປີ ອັນ 5 ປີ ປີໜ້ານີ້ກໍໄດ້ເຂົ້າ ປ.1 ແລ້ວ ອັນນັ້ນກໍ ປ.2. ເປັນຈັ່ງໃດ ໄປໂຮງຮຽນແຕ່ລະມື້ ຄືນ້ອງເພິ່ນຍ່າງໄປບໍ່? ຍ່າງໄປເອງບໍ່? ຄື ນ້ອງຍ່າງໄປສົ່ງ ເພາະວ່ານ້ອງບໍ່ມີລົດ. ໂດຍ ຍ່າງໄປສົ່ງແລ້ວກໍຍ່າງ. ເອົາ ນີ້ບໍ່ແມ່ນລົດເຈົ້າບໍ່ນີ້? ເຂົາມາແຍ່ໄຂ່ມົດແດງ ເຂົາມາຝາກ. ບໍ່? ໂດຍ. ມາຝາກ. ລົດຖີບກໍບໍ່ໄດ້ມີບໍ່? ບໍ່ມີ. ຍ່າງໄປ. ໂດຍ ຍ່າງໄປ. ໂອ້ ໂດຍ ໂດຍ ລົດຖີບກໍບໍ່ມີເນາະ ຍ່າງໄປເນາະ ກໍໄກເຕີບຢູ່ເດ້ນີ້ ໄປທາງນີ້. ແລ້ວກໍເປັນຢູ່ລົດຈັກຮຽນນຳໝູ່ຫັ້ນນະ. ບໍ່? ແຕ່ວ່າບໍ່ມີລົດຈັກຂີ່. ເພາະວ່າບໍ່ມີເພິ່ນໃຊ້ໄປຊື້ຕະປອກຕະປູເນາະ ກໍເອົາລົດເພິ່ນໄປ. ເອົາລົດບ່າວພາມີຫັ້ນເນາະ. ໂດຍ. ກໍເປັນນຳລົດໝູ່ຫັ້ນແຫຼະ. ແມ່ນ ທີແລກເຮົາກໍ ໂອ້ຍ ເປັນນຳໝູ່ນະກ່ອນ. ໂດຍ. ໂອ້ ສະແດງວ່າເພິ່ນຈັກກັນຢູ່ນີ້ເນາະ ຮຽນຫ້ອງດຽວກັນອັນນີ້. ດຽວກັນ. ຜູ້ໜຶ່ງຢູ່ ປ.1 ຜູ້ໜຶ່ງຢູ່ ປ.2. ເປັນຕົວຫຍັງແດ່ລະ? ຮະ? ສະຫຼະຫຍັງແດ່ກໍລືມ. ຮຽນ ເພິ່ນຮຽນຫຍັງຄຸມື້? ສະຫຼະອະ ສະຫຼະອານີ້ບໍ່? ໂດຍ. ກ.ໄກ່ ຂ.ໄຂ່ເນາະ. ຮຽນເລກຮຽນຫຍັງອະເນາະ. ເອົາ ກໍຮຽນໄປ ປີໜ້າປີໃນກໍເປັນ ຮຽນເກັ່ງໆເດີ. ໂດຍ. ເຮັດອີ່ຫຍັງອີກລະ? ນ້ອງຜູ້ຍິງເບິດສອງຄົນເລີຍພີ່ນ້ອງເອີຍເນາະ. ໂດຍ ໄປລ້າງຖ້ວຍກໍໄປນຳຢູ່ໄດ໋ ອັນນີ້ກໍໄດ້. ໄປນຳບໍ່? ແມ່ນ. ໂອ້ ໄປຊ່ອຍແບບເກັບຖ້ວຍເກັບບ່ວງຫັ້ນນະ. ອ້າວ ນີ້ຄືນ້ຳນີ້ແທັງນ້ຳກິນບໍ່ນີ້? ແທັງນ້ຳໃຊ້. ນ້ຳໃຊ້. ຕອນແລກຫາຂໍນ້ຳໃຊ້ຈາກເຮືອນສາວແຫຼມ. ອໍ ທີແລກຍັງບໍ່ທັນໄດ້ຖັງບໍ່? ໂດຍ. ຫາແຕ່ຖັງຫວ່າງບໍ່ດົນມາ ຫວ່າງສອງທິດຫຼັງນີ້ແຫຼະ. ໂດຍ ໂດຍ. ແບບໂຍກເອົາຫັ້ນນະ ກໍໂຍກໃສ່ ເພາະວ່າຍັງບໍ່ມີໄດ. ໄຟເພິ່ນຕັ້ງໄວ້ພຸ້ນດອກໜຶ່ງເນາະ. ໂດຍ. ເສົາຢູ່ນີ້. ແລ້ວກໍໄດ້ນີ້ ມີສອງບໍ່? ສາມ ອັນນີ້ຍັງວ່າຊິຍ້າຍໃໝ່ຢູ່. ອໍ ຢູ່ແຈນີ້ກໍມີ. ໂດຍ. ຄວາມຮຸ່ງເນາະພີ່ນ້ອງເນາະ ບ້ານເຮືອນເພິ່ນກໍ ແມ່ນ ໄກ່ປ່າໄກ່ດົງເດ້ນີ້ເນາະ. ປົກກະຕິຊິຕຶກຜູ້ນີ້ອອກໄປທາງແດ່. ບໍ່? ໂດຍ ອອກໄປທາງອະນາໄມ. ພໍມັນສ່ອງເຫັນເນາະ. ໂດຍ. ໂດຍ ໂດຍ ຄັກໄດ້ຜິງມາຈົນບໍ່ຈື່ບາດນີ້ພີ່ນ້ອງເນາະ. ແມ່ນ ແຕ່ເຮືອນທາງນ້ອງທົງ ແລ້ວກໍເຮືອນເອື້ອຍຫຍັງນະ ເອື້ອຍຫຼ້າ ແລ້ວກໍເອື້ອຍເກສາ ກໍຫຍັງນີ້ແຫຼະ. ໂດຍ. ເຄີຍມາເລື້ອຍຢູ່ ແຕ່ມານີ້ມັນເປັນເຮືອນເປັນຊານໝົດແລ້ວບາດນີ້. ເອົາ ມື້ນີ້ກໍຖືວ່າດີໃຈນຳນ້ອງໆເພິ່ນ ພີ່ນ້ອງ ນ້ອງນາເພິ່ນ ທີ່ວ່າມີເຮືອນຊານເປັນຂອງຕົວເອງເນາະ. ຂັ້ນຕໍ່ໄປຍັງຊິເຮັດເຮືອນນັ້ນຢູ່ລະບ້ານນີ້? ຈັ່ງວ່າ ຈັ່ງວ່າເນາະ ຟັງໄປເລື້ອຍໆເນາະ. ໂດຍ. ແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດອີ່ຕູອີ່ຕົນເນາະ. ໂດຍ. ຕອນນີ້ເອົາຫ້ອງນ້ຳກ່ອນ. ເອົາຫ້ອງນ້ຳກ່ອນ ເພາະວ່າຄ່ຳມາແລ້ວໄດ້ແລ່ນເຂົ້າປ່າຫັ້ນນະ. ໄປຍາມຝົນເດ້ເນາະ ຍາກເນາະ. ໂດຍ. ກໍຍາກແດ່ແຫຼະ ກາງຄ່ຳກາງຄືນເປັນຜູ້ຍິງຫັ້ນນະ. ໂດຍ ໂດຍ ໂດຍ. ມືດເດ້ເນາະ. ມືດເດ້. ອາຍຸມັນຫຼາຍຄົນຢູ່ເດ້ແຕ່ກີ້. ແຕ່ກີ້ຍັງວ່າກໍມີແຕ່ນ້ອງທົງແຫຼະ. ແມ່ນ ບັດນີ້ຫຼາຍແລ້ວບັດນີ້. ບັດນີ້ຫຼາຍເດ້ ແຜ່ຫຼາຍເນາະ. ໂດຍ ໂດຍ. ສຳລັບຄລິບນີ້ກໍຊິໄດ້ພາກັນກັບແລ້ວພີ່ນ້ອງເອີຍເນາະ. ໂດຍ ດີໃຈນຳທາງນ້ອງນາງ. ມອບເຂົ້າມອບນ້ຳໃຫ້. ໂດຍ. ໂດຍ ດີໃຈນຳ ສູ້ໆເດີເນາະ. ໂດຍ. ກັບກັນເດີຫຼ້າເດີ. ສະບາຍດີ. ໂອ້ຍ ສະບາຍດີເນາະ. ເອົາ ເບິ່ງກັນນັ້ນແຫຼະເນາະ ສູ້ໆ ເບິ່ງທາງຍ່າເພິ່ນ ກໍຂໍໃຫ້ເພິ່ນຫາຍໄວເຊົາໄວເດີນ້ອງເດີ. ໂດຍ ໂດຍ ເອົາ ລາແລ້ວບາດນີ້ເນາະ. ສະບາຍດີເດີນ້ອງເດີ. ໄປນ້ອງເຕ້ຍ ສະບາຍດີເດີ. ໄປພີ່ນ້ອງເນາະ. ຮອດແລ້ວເນາະ ຈັກ ເອົາເດີ ນັ້ນເດີ. ກັບເດີໜ້າເດີ. ໂດຍ ໂດຍ. ໂອກາດໜ້າມາ ດຽວຊິເຂົ້າມາຢ້ຽມຢາມໃໝ່ເດີ. ໂດຍ ໂດຍ ດີມີແຮງເນາະ. ແດດດີດອກມາຂ້າງນອກເນາະ. ປ່ຽງເນາະ. ເດ້ ໂຮງບານເພິ່ນເນາະ ລໍ້ ໝາກມ່ວງເພິ່ນຢາກໃຫຍ່ກໍຮົ່ມແລ້ວນີ້. ກັບເລີຍແມ່ຕູ້ເດີ. ຢູ່ດີມີແຮງ ເຊົາໄວໆເດີ. ດຽວການມາຢ້ຽມໃໝ່ເດີ. ໂດຍ ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີ. ຜິດພາດປະການໃດ ກາບຂໍໂທດຂໍອະໄພພີ່ນ້ອງເອີຍເນາະ. ບາຍບາຍ.